ອົງການກາແດງແຂວງບໍລິຄຳໄຊ ຈັດກອງປະຊຸມຖອດຖອນບົດຮຽນການປຸກລະດົມການບໍລິຈາກເລືອດ ສະໜອງເລືອດທີ່ປອດໄພປະຈຳປີ 2025 ແລະ ວາງທິດທາງແຜນການບໍລິຈາກເລືອດປະຈຳປີ 2026. ກອງປະຊຸມໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ໂດຍການເປັນປະທານຂອງທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງບໍລິຄຳໄຊ, ມີບັນດາພະແນກການ, ຄະນະປະຈຳພັກເມືອງ, ອຳນວຍການໂຮງຮຽນ, ຂະແໜງການທີ່ກ່ຽວຂ້ອງ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານນາງ ນິດຕາ ເພັງສະຫວັດ ຮອງຫົວໜ້າອົງການກາແດງແຂວງບໍລິຄຳໄຊ ໄດ້ລາຍງານການຈັດຕັ້ງປະຕິບັດວຽກງານຈັດຫາເລືອດໃນໄລຍະ 1 ປີຜ່ານມາ. ສູນເລືອດອົງການກາແດງແຂວງບໍລິຄຳໄຊ ໄດ້ອອກແຮງຢ່າງຕັ້ງໜ້າ ປະຕິບັດໜ້າວຽກງານດ້ວຍຄວາມຮັບຜິດຊອບສູງ, ປະສານສົມທົບຕິດຕໍ່ພົວພັນກັບທຸກພາກສ່ວນ ລົງໂຄສະນາຮັບບໍລິຈາກເລືອດ, ເຈາະເກັບເລືອດ, ກວດກາວິເຄາະເລືອດ, ເກັບຮັກສາ ແລະ ເວນຍາມ, ເບີກຈ່າຍເລືອດໃຫ້ແກ່ຄົນເຈັບ. ພ້ອມກັນນັ້ນ, ການສະຫຼຸບລາຍງານສາຍຕັ້ງ ແລະ ສາຍຂວາງເພື່ອຮັບຊາບ. ຄຽງຄູ່ກັນນັ້ນ, ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ ເພື່ອສືບຕໍ່ວາງແຜນແບບມີສ່ວນຮ່ວມກັບທຸກພາກສ່ວນການຈັດຕັ້ງ, ຜັນຂະຫຍາຍແຜນຍຸດທະສາດຂອງສະຖາບັນເລືອດ, ການຈັດຕັ້ງປະຕິບັດວຽກງານປຸກລະດົມຂົນຂວາຍເລືອດ 1 ປີ, ປີ 2025 ແຜນຄາດໝາຍສູ້ຊົນ ຕິດຕໍ່ພົວພັນກັບເປົ້າໝາຍ 208 ບ່ອນ, ການໂຄສະນາການບໍລິຈາກເລືອດດ້ວຍປາກເປົ່າ 145 ຄັ້ງ, ອອກໜ່ວຍຮັບບໍລິຈາກເລືອດ 148 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 7,635 ເທື່ອຄົນ, ຍິງ 2,749 ເທື່ອຄົນ, ມີຜູ້ສະໝັກໃຈບໍລິຈາກເລືອດ 2,796 ເທື່ອຄົນ, ຍິງ 866 ເທື່ອຄົນ, ໄດ້ຮັບເລືອດຕົວຈິງ 2,691 ເທື່ອຄົນ, ຍິງ 737 ເທື່ອຄົນ, ປະຕິບັດໄດ້ 86.11 ສ່ວນຮ້ອຍ, ຫຼຸດຄາດໝາຍ 509 ຖົງຂອງແຜນປີ 2025, ຮັບບໍລິຈາກເລືອດນອກສູນ 1,479 ເທື່ອຄົນ, ຍິງ 388 ເທື່ອຄົນ, ຮັບບໍລິຈາກເລືອດໃນສູນ 915 ເທື່ອຄົນ, ຍິງ 251 ເທື່ອຄົນ, ຮັບບໍລິຈາກເລືອດໂຮງໝໍເມືອງຄຳເກີດ 216 ເທື່ອຄົນ, ຍິງ 79 ເທື່ອຄົນ. ໂອກາດດັ່ງກ່າວ, ບັນດາຜູ້ເຂົ້າຮ່ວມໄດ້ປະກອບຄຳເຫັນໃສ່ບົດລາຍງານດັ່ງກ່າວ ແລະ ພ້ອມທັງຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານໃນປີ 2025.